ຈັນ ໄດ້ປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 71 ປີ. ພິທີປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 71 ປີ ໄດ້ຈັດຂຶ້ນໃນວັນທີ 15 ມັງກອນ 2020 ນີ້ ຢູ່ທີ່ສະໂມສອນໃຫຍ່ຂອງຫ້ອງວ່າການປົກຄອງແຂວງວຽງຈັນ. ເຂົ້າຮ່ວມມີຄະນະປະຈຳກຳມະການພັກແຂວງ, ເລຂາພັກເມືອງ, ມີພະນັກງານປະຕິວັດອາວຸໂສບຳນານ, ມີນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕະຫຼອດຮອດພະນັກງານລັດຖະກອນເຂົ້າຮ່ວມຮັບຟັງ. ທ່ານ ບຸນເພັງ ສາຍນໍລະດີ ຮອງເລຂາພັກແຂວງ, ປະທານປະຊາຊົນແຂວງວຽງຈັນ ໄດ້ກ່າວວ່າ, ວັນທີ 20 ມັງກອນ 1949 ກອງທັບປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນຢູ່ເຂດທີ່ໝັ້ນຂອງການປະຕິວັດແຂວງຫົວພັນ, ໂດຍແມ່ນທ່ານປະທານໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງຂຶ້ນ. ພ້ອມນີ້ທ່ານຍັງໄດ້ເລົ່າຄືນຜົນງານ ແລະ ໄຊຊະນະໃນການຕໍ່ສູ້ກູ້ຊາດ ຕ້ານກັບພວກຈັກກະພັດລ່າເມືອງຂຶ້ນຝຣັ່ງແບບເກົ່າ ແລະ ແບບໃໝ່ ຢ່າງພິລະອາດຫານ, ຍອມເສຍສະຫຼະຊີວິດເພື່ອຊາດ ໃນການປົກປ້ອງເຂດນ້ຳດິນແດນອັນຄົບຖ້ວນຂອງປະເທດໄວ້ຢ່າງໝັ້ນຄົງ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍໃນວັນທີ 2 ທັນວາ 1975, ພັກເຮົາໄດ້ວາງສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໄປຄຽງຄູ່ກັນນີ້, ກອງທັບປະຊາຊົນລາວກໍໄດ້ເອົາໃຈໃສ່ປັບປຸງ ແລະ ພັດທະນາວຽກງານປ້ອງກັນຊາດໃຫ້ນັບມື້ທັນສະໄໝ, ທຽບເທົ່າກັບບັນດາປະເທດອື່ນໆໃນໂລກ. ທ່ານ ບຸນເພັງ ສາຍນໍລະດີ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ ຍັງໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມຮັບຟັງທຸກຄົນ ຈົ່ງສຶກສາຮ່ຳຮຽນເອົາມູນເຊື້ອອັນພິລະອາດຫານໃນການຕໍ່ສູ້ກູ້ຊາດ, ຍາດເອົາເອກະລາດ, ອິດສະຫຼະພາບມາໃຫ້ປະຊາຊົນລາວບັນດາເຜົ່າ.